ດມີການຢ່າຮ້າງ. ກະຊັ້ນ ຄວາມຮັບຜິດຊອບຕໍ່ໜີ້ສິນນີ້ມີຄືແນວໃດ? ບາງຜົວເມຍນີ້ ຜົວໄປຢືມເງິນນີ້ ເມຍບໍ່ຮູ້ຈັກ ສຸດທ້າຍຜົວເອົາໂຕຫຼົບໜີ. ຍິນດີຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ໂດຍໂຄເຄນ ອິນສຸວັນ. You are listening to Lao Law Learning by Cocaine Insuwan. ໜີ້ສິນຂອງຄູ່ຜົວເມຍມີຄວາມຮັບຜິດຊອບແນວໃດ? ສະບາຍດີບັນດາທ່ານ, ມື້ນີ້ຊິໄດ້ມາອະທິບາຍໃຫ້ພວກທ່ານໄດ້ຮັບຮູ້ກ່ຽວກັບການຮັບຜິດຊອບຕໍ່ໜີ້ສິນຂອງຄູ່ຜົວເມຍ. ບັນຫາໜີ້ສິນຂອງຄູ່ຜົວເມຍນີ້ເປັນບັນຫາໜຶ່ງທີ່ມີການທີ່ເກີດຂຶ້ນ ແລະ ມີການຜິດຖຽງກັນ ແລະ ບໍ່ສາມາດລົງລອຍກັນໄດ້. ຜົວເມຍເກີດມີໜີ້ສິນຄຸມເຄືອ ຫຼາຍໆບັນຫາເຮັດໃຫ້ຄອບຄົວບໍ່ມີຄວາມສະຫງົບ, ເຮັດໃຫ້ຄອບຄົວມີການແຕກແຍກຍ້ອນບັນຫາໜີ້ສິນ. ເພາະວ່າສັງຄົມປັດຈຸບັນນີ້ ເສດຖະກິດ ໃນການສ້າງສາເສດຖະກິດໃນຄອບຄົວຫັ້ນ ກໍບໍ່ແມ່ນເລື່ອງງ່າຍບັນດາທ່ານ. ໃນການຫາເງິນຫາຄຳເຂົ້າມາ ຕ້ອງໄດ້ມີການວາງແຜນ, ມີການຈັດສັນລາຍຮັບລາຍຈ່າຍຢູ່ໃນຄອບຄົວ. ຄັນຊັ້ນບາງຄອບຄົວກໍເຈີບັນຫາກ່ຽວກັບໜີ້ສິນ ເຮັດໃຫ້ມີການຜິດຖຽງກັນ, ເກີດມີການຢ່າຮ້າງ. ກະຊັ້ນ ຄວາມຮັບຜິດຊອບຕໍ່ໜີ້ສິນນີ້ມີຄືແນວໃດ? ບາງຜົວເມຍນີ້ ຜົວໄປຢືມເງິນນີ້ ເມຍບໍ່ຮູ້ຈັກ, ສຸດທ້າຍຜົວເອົາໂຕຫຼົບໜີ, ກໍພາໃຫ້ເມຍຫັ້ນປະຕິເສດເນາະ, ບໍ່ຢາກຍອມຮັບສຳລັບໜີ້ສິນທີ່ຕົນເອງບໍ່ຮັບຮູ້ນຳເນາະ. ສຳລັບກົດໝາຍແລ້ວ ໃນການຮັບຜິດຊອບຕໍ່ໜີ້ສິນຂອງຄູ່ຜົວເມຍນີ້ ຖ້າຫາກວ່າຄູ່ຜົວເມຍຫາກຍັງບໍ່ທັນໄດ້ຢ່າຮ້າງກັນ, ສາຍພົວພັນຜົວເມຍຍັງບໍ່ທັນຂາດ, ກໍສະແດງວ່າໜີ້ສິນນີ້ຕ້ອງໄດ້ມີຄວາມຜິດຊອບຮ່ວມກັນເນາະ. ແລະ ຄວາມຜິດຊອບແນວໃດຫັ້ນ ເຮົາມາເບິ່ງນຳກັນໃນມາດຕາທີ 165 ຂອງປະມວນກົດໝາຍແພ່ງ ໄດ້ກຳນົດໄວ້ວ່າ ຂໍ້ທີໜຶ່ງ ຜົວ ແລະ ເມຍໄດ້ພ້ອມກັນສ້າງໜີ້ສິນ. ອັນນີ້ແມ່ນຜົວເມຍມີການຕົກລົງປົງໃຈກັນ, ປຶກສາຫາລືກັນ ພ້ອມພຽງຮຽງໜ້າ ໃນການສ້າງໜີ້ສິນ, ບໍ່ວ່າຈະໄປຢືມເງິນມາສ້າງສາພັດທະນາເສດຖະກິດໃນຄອບຄົວ ຫຼືວ່າຢືມເງິນມາໃຊ້ຈ່າຍຢູ່ໃນຄອບຄົວ, ຢືມເງິນມາສ້າງເຮືອນບໍ, ມາຊື້ລົດບໍ, ມາເຮັດທຸລະກິດບໍ, ບໍ່ວ່າຈະມາເຮັດກະສິກຳບໍ, ປູກຝັງລ້ຽງສັດກໍແລ້ວແຕ່. ອັນນີ້ແມ່ນຜົວເມຍມີການຕົກລົງກັນເນາະ, ຖືວ່າໄດ້ປຶກສາຫາລືກັນກ່ອນເນາະ. ແນ່ນອນເນາະ, ຖ້າວ່າມີການຕົກລົງຮັບຮູ້ນຳກັນແນວນີ້, ພ້ອມກັນໄປຢືມລົງລາຍເຊັນນຳກັນຜົວເມຍ ໃນເວລາໃຊ້ແທນໜີ້ສິນ ຫຼື ປະຕິບັດພັນທະຕໍ່ກັບເຈົ້າໜີ້ຫັ້ນ ກະຄືຊິບໍ່ມີບັນຫາ, ຜົວເມຍກໍຕົກລົງປົງໃຈກັນ, ຮັບຮູ້ນຳກັນ, ລົງລາຍເຊັນນຳກັນເນາະ. ອັນນີ້ແມ່ນກະຄືຊິບໍ່ມີບັນຫາເນາະ. ຖ້າວ່າໜີ້ຍັງຄ້າງເທົ່າໃດເທົ່າໃດ ກະແມ່ນຜົວເມຍຫັ້ນຊອກຫາມາຈ່າຍໃຫ້ກັບເຈົ້າໜີ້. ບັດນີ້ໃນຂໍ້ທີສອງ ຜົວ ຫຼື ເມຍໄດ້ສ້າງໜີ້ສິນແຕ່ພຽງຝ່າຍດຽວ ເພື່ອມານຳໃຊ້ເຂົ້າໃນຄອບຄົວ. ອັນນີ້ກໍໝາຍຄວາມວ່າ ຜົວ ຫຼື ເມຍໄດ້ສ້າງໜີ້ສິນແຕ່ພຽງຜູ້ດຽວ ໂດຍທີ່ວ່າອີກຝ່າຍບໍ່ໄດ້ຮັບຮູ້ນຳເນາະ. ອີກຝ່າຍບໍ່ໄດ້ຮັບຮູ້ນຳ. ແຕ່ວ່າເປົ້າໝາຍຂອງໜີ້ສິນນັ້ນແມ່ນເອົາມາໃຊ້ຈ່າຍເພື່ອຜົນປະໂຫຍດຂອງຄອບຄົວເນາະ. ຕົວຢ່າງວ່າ ເມຍໄປຢືມເງິນມາ ມາແລ້ວມາຊື້ເຂົ້າ ຊື້ເຂົ້າສານນີ້ມາສູ່ຄອບຄົວກິນ ຫຼືວ່າຊື້ໂທລະທັດ ພັດລົມ ຕູ້ເຢັນ ຊື້ລົດຈັກໃຫ້ລູກທ່ຽວໂຮງຮຽນຈັ່ງຊີ້. ອັນນີ້ເວລາໃຊ້ແທນໜີ້ສິນນັ້ນ ຜົວເມຍກໍຕ້ອງໄດ້ໃຊ້ແທນຮ່ວມກັນ ໂຕນີ້ກໍເນາະ. ເພາະວ່າຈຸດປະສົງຂອງການກູ້ຢືມນັ້ນ ເອົາມາໃຊ້ຈ່າຍຢູ່ໃນຄອບຄົວ ບໍ່ແມ່ນວ່າເອົາມາຫຼິ້ນກິນຟຸມເຟືອຍແຕ່ພຽງຝ່າຍດຽວ. ແລະ ສຳລັບຂໍ້ທີສາມ ຂໍ້ທີສາມນີ້ເນາະ ອັນນີ້ແມ່ນເປັນບັນຫາໃຫຍ່ເດ້ໂຕນີ້ ແລ້ວສ່ວນຫຼາຍແມ່ນຜົວ ຫຼື ເມຍ ຂໍ້ທີສາມນີ້ ໄດ້ສ້າງໜີ້ສິນແຕ່ພຽງຝ່າຍດຽວ ເພື່ອຜົນປະໂຫຍດສ່ວນຕົວຂອງຜູ້ກ່ຽວເນາະ. ອັນນີ້ນີ້ໝາຍຄວາມວ່າຜົວ ຫຼື ເມຍນັ້ນໄດ້ໄປສ້າງໜີ້ສິນແຕ່ພຽງຜູ້ດຽວ ໂດຍທີ່ວ່າຜົວ ຫຼື ເມຍນີ້ບໍ່ຮູ້ນຳ. ບາງເທື່ອກໍເມຍໄປຢືມ ກໍບໍ່ໄດ້ບອກຜົວ ເອົາມາກໍໄປຕີໄພ້ເນາະ ເອົາໄປຫຼິ້ນການພະນັນ. ບາງເທື່ອກໍຜົວໄປຢືມແຕ່ພຽງຜູ້ດຽວ ເມຍບໍ່ຮັບຮູ້ນຳ ໄດ້ເງິນມາກໍເອົາໄປຕີໄກ່ບໍ ບາງເທື່ອເອົາໄປຫຼິ້ນໄພ້ ຫຼືວ່າເອົາໄປຫຼິ້ນແຊຜ່ານສາວ ຫຼິ້ນກິນຟຸມເຟືອຍຕ່າງໆເນາະ. ໂຕນີ້ນີ້ ບາດເວລາເຈົ້າໜີ້ໄດ້ມາທວງເນາະ ເວລາເຈົ້າໜີ້ໄດ້ມາທວງ ຜົວ ຫຼື ເມຍທີ່ບໍ່ໄດ້ຮັບຮູ້ນັ້ນ ແມ່ນບໍ່ສາມາດປະຕິເສດໄດ້ ເພາະວ່າກົດໝາຍປົກປ້ອງເຈົ້າໜີ້ ເພາະວ່າເຈົ້າໜີ້ໄດ້ຮັບຄວາມອັບປະໂຫຍດ ຍ້ອນວ່າເຈົ້າໜີ້ບໍ່ຮູ້ເດ້ເນາະ. ບາງເທື່ອຜົວ ຫຼື ເມຍຫັ້ນໄປຢືມເງິນຫັ້ນ ບໍ່ໄດ້ບອກເຈົ້າໜີ້ໄດ້ວ່າຊິເອົາໄປເຮັດແນວບໍ່ດີ ຊິເອົາໄປຫຼິ້ນກິນຟຸມເຟືອຍ ຊິເອົາໄປຫຼິ້ນການພະນັນ ບໍ່ໄດ້ບອກ. ຄັນບອກເຈົ້າໜີ້ກໍບໍ່ຮູ້ ເຈົ້າໜີ້ກໍຊິບໍ່ໃຫ້ ຄັນເຈົ້າໜີ້ຮູ້ເດ້ເນາະ. ແນ່ນອນແລ້ວ ຢາກໄດ້ເງິນເຂົາກໍຕ້ອງເກ່ຍກ່ອມແຫຼະ ແນວໃດດີໆກໍເວົ້າເນາະ ເພື່ອໃຫ້ເຂົາເອົາເງິນໃຫ້ຕົວເອງຢືມເດ້ເນາະ. ຄັນໄປເວົ້າວ່າ ໂອ້ ເອົາເງິນມາຕີໄກ່ເດ້ ເອົາເງິນມາຫຼິ້ນໄພ້ເດ້ ຫຼິ້ນການພະນັນເດ້ ເຈົ້າໜີ້ກໍຊິບໍ່ໃຫ້ເນາະ ກໍຕ້ອງມີການຕົວະເນາະ. ໃນກໍລະນີນີ້ນີ້ ເວລາເຈົ້າໜີ້ມາທວງມາຖາມ ຜົວເມຍທີ່ບໍ່ຮັບຮູ້ກໍຕ້ອງປະຕິເສດບໍ່ໄດ້ເນາະ ຕ້ອງໄດ້ໃຊ້ຮ່ວມກັນ ຍ້ອນວ່າສາຍພົວພັນຜົວເມຍຍັງບໍ່ທັນຂາດເນາະ. ແຕ່ວ່າເນາະ ຫາກວ່າຜົວ ຫຼື ເມຍທີ່ວ່າບໍ່ໄດ້ໄປຢືມຫັ້ນ ບໍ່ຮັບຮູ້ນຳຫັ້ນ ຫາກໄດ້ເອົາສິນສົມສ້າງ ຫຼືວ່າເອົາຊັບເດີມຂອງຕົນເອງຫັ້ນ ໄປໃຊ້ແທນໜີ້ສິນໃຫ້ກັບຜົວ ຫຼື ເມຍທີ່ໄປຢືມຫັ້ນເນາະ ບາດເວລາມີການຢ່າຮ້າງກັນເນາະ ໃນການແບ່ງປັນສິນສົມສ້າງຫັ້ນ ຕ້ອງໄດ້ຫັກເອົາບ່ວງທີ່ຜົວ ຫຼື ເມຍຫັ້ນໄດ້ໃຊ້ໜີ້ໃຫ້ ໃຊ້ຄືນເນາະ ໃຊ້ຄືນ ໃຊ້ແທນໃຫ້ຜູ້ທີ່ບໍ່ໄດ້ໄປຢືມເງິນຫັ້ນ ວ່າຊັ້ນຊະເນາະ. ເວລາແບ່ງປັນສິນສົມສ້າງນີ້ຕ້ອງໄດ້ຫັກອອກເດ້ເນາະ ເພາະວ່າລາວເອົາສິນສົມສ້າງໄປຈ່າຍໃຊ້ແທນໜີ້ໃຫ້ ຫຼືເອົາຊັບເດີມຂອງລາວໄປໃຊ້ແທນໜີ້ໃຫ້ ຕ້ອງໄດ້ຫັກເອົາສິນສົມສ້າງຫັ້ນໄປໃຊ້ໜີ້ກ່ອນເນາະ. ບາດນີ້ເນາະ ສຳລັບໜີ້ສິນເນາະ ທີ່ໄດ້ສ້າງຂຶ້ນພາຍຫຼັງທີ່ຜົວ ຫຼື ເມຍໄດ້ແຍກກັນຢູ່ເນາະ ແຍກກັນຢູ່ຊື່ໆເນາະ ຍັງບໍ່ທັນໄດ້ຢ່າຮ້າງເນາະ ເພື່ອຜົນປະໂຫຍດຂອງຄອບຄົວ ໂດຍມີການຕົກລົງເຫັນດີນຳກັນນັ້ນ ຜົວເມຍ ກໍຕ້ອງມີຄວາມຜິດຊອບຮ່ວມກັນອີກ ໂຕນີ້ເນາະ ກໍຄືຂ້າພະເຈົ້າໄດ້ເວົ້າໄປຫັ້ນແຫຼະເນາະ. ຕາບໃດທີ່ສາຍພົວພັນຜົວເມຍຍັງບໍ່ທັນຂາດ ກໍສະແດງວ່າໜີ້ສິນທີ່ຜົວຫຼືເມຍໄດ້ກໍ່ຂຶ້ນຫັ້ນ ແມ່ນມີຄວາມຮັບຜິດຊອບຮ່ວມກັນເນາະ. ຖ້າວ່າແຍກກັນຢູ່ເນາະ ແລະ ມີການຕົກລົງເຫັນດີນຳກັນ ເວລາໄປຢືມຫັ້ນລະແມ່ນຕ້ອງຮັບຜິດຊອບຮ່ວມກັນເນາະ. ແຕ່ວ່າຢູ່ໃນໄລຍະທີ່ແຍກກັນຢູ່ນີ້ ຖ້າຫາກວ່າຜົວຫຼືເມຍຫາກໄປສ້າງໜີ້ເນາະ ແຍກກັນຢູ່ ແຕ່ຍັງບໍ່ທັນໄດ້ຢ່າຮ້າງເນາະ ບາງທີອາດຈະຢູ່ໃນໄລຍະ 3 ເດືອນທີ່ການສຶກສາອົບຮົມຂອງທາງນາຍບ້ານບໍເນາະ ແນວຖ້າວ່າມີການຢ່າຮ້າງດ້ວຍຄວາມສະໝັກໃຈເນາະ ຫຼືວ່າລໍຖ້າຄຳຕັດສິນຂອງສານ ທີ່ວ່າຫາກມີການຢ່າຮ້າງຕາມຄຳຕັດສິນຂອງສານ ແຕ່ວ່າຜົວເມຍໄດ້ແຍກກັນຢູ່ລະເນາະ ຫາກຝ່າຍໃດຝ່າຍໜຶ່ງໄປສ້າງໜີ້ເນາະ ໂດຍບໍ່ມີການຕົກລົງເຫັນດີນຳກັນນັ້ນ ກໍໃຫ້ຝ່າຍທີ່ໄປສ້າງໜີ້ຫັ້ນເປັນຜູ້ຮັບຜິດຊອບເອົາເອງເນາະ ໂຕນີ້ເນາະ ເວລາແຍກກັນຢູ່. ຄັນແຍກກັນຢູ່ ແຕ່ວ່າໄດ້ຕົກລົງຮ່ວມກັນໃນການກູ້ຢືມເງິນ ກໍແມ່ນໃຊ້ຮ່ວມກັນ. ແຕ່ວ່າເວລາແຍກກັນຢູ່ ແຕ່ວ່າຄັນບໍ່ໄດ້ຕົກລົງນຳກັນນີ້ແມ່ນ ຜູ້ໃດເຮັດໜີ້ ກໍ່ໜີ້ ກໍຜູ້ນັ້ນສ້າງ ກໍຜູ້ນັ້ນຮັບຜິດຊອບເອົາເອງເນາະ ສຳລັບໃນກໍລະນີນີ້ເນາະ. ແລະ ສຳລັບການໃຊ້ແທນໜີ້ສິນນີ້ແມ່ນສຳຄັນຫຼາຍເນາະ. ກົດໝາຍອາຍາກໍໄດ້ກຳນົດໃນມາດຕາທີ 235 ນີ້ເນາະ ຖ້າຫາກລູກໜີ້ຫາກຫຼົບໜີ ຫຼືວ່າຫຼົບຫຼີກຈາກການໃຊ້ແທນໜີ້ສິນຫັ້ນ ຈະມີຄວາມຮັບຜິດຊອບທາງອາຍາເນາະ ດ້ວຍການ ບຸກຄົນໃດເນາະ ຫາກໄດ້ສ້າງໜີ້ແລ້ວເຮັດໃຫ້ຄວາມສາມາດໃນການໃຊ້ແທນໜີ້ຂອງຕົນຫຼຸດລົງ ດ້ວຍການເພີ່ມໜີ້ ຫຼື ຫຼຸດຊັບສົມບັດທີ່ຕົນມີ ຫຼື ຫຼຸດ ຫຼື ຊຸກເຊື່ອງລາຍໄດ້ທັງໝົດ ຫຼື ບາງສ່ວນ ຫຼື ຊຸກເຊື່ອງຊັບບາງຢ່າງຂອງຕົນ ເພື່ອຫຼົບຫຼີກການໃຊ້ແທນໜີ້ສິນກ່ອນ ຫຼື ຫຼັງມີຄຳຕັດສິນຂອງສານ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 5 ລ້ານຫາ 50 ລ້ານກີບ. ນີ້ເຫັນບໍ່ເນາະ ກົດໝາຍອາຍາກຳນົດສຳລັບຜູ້ທີ່ຫຼົບຫຼີກ ຫຼືວ່າຫຼົບໜີການໃຊ້ແທນໜີ້ສິນ ກໍຈະມີຄວາມຜິດເຊັ່ນດຽວກັນເນາະ. ເອົາ ສຳລັບ EP ນີ້ກໍໃຫ້ບັນດາທ່ານຮັບຮູ້ເຂົ້າໃຈກ່ຽວກັບໜີ້ສິນຂອງຄູ່ຜົວເມຍຫັ້ນແຫຼະເນາະ. ຄືຂ້າພະເຈົ້າໄດ້ອະທິບາຍໄປແລ້ວ ບໍ່ສາມາດປະຕິເສດໄດ້ເນາະ ບໍ່ວ່າຈະຢືມມາຕົກລົງກັນເນາະ ກ່ອນຈັ່ງໄປຢືມ ຫຼືວ່າໄປຢືມຝ່າຍໃດຝ່າຍໜຶ່ງແລ້ວເອົາມານຳໃຊ້ເພື່ອຜົນປະໂຫຍດຂອງຄອບຄົວ ກໍໄດ້ໃຊ້ຮ່ວມກັນ ຫຼືວ່າໄປຢືມເອົາມາແລ້ວມາໃຊ້ເພື່ອຜົນປະໂຫຍດສ່ວນຕົວ ໂດຍທີ່ຜົວຫຼືເມຍບໍ່ຮັບຮູ້ນຳ ກໍຕ້ອງໄດ້ໃຊ້ຮ່ວມກັນເນາະ. ແຕ່ຫາກກໍລະນີນີ້ ຫາກມີການຢ່າຮ້າງ ກໍຈະໄດ້ຫັກເອົາຄ່າໜີ້ສິນເນາະ ສ່ວນທີ່ໄດ້ໃຊ້ໜີ້ໃຫ້ຫັ້ນເນາະ ຫັກເອົາສິນສົມສ້າງມາໃຊ້ແທນທີ່ຮັບຜິດຊອບໃຫ້ຫັ້ນເນາະ. ກະຫວັງວ່າບັນດາທ່ານຄົງຈະຮັບຮູ້ ແລະ ເຂົ້າໃຈເນາະ. ສຳລັບ EP ນີ້ກໍຂໍຈົບພຽງເທົ່ານີ້ ແລ້ວພົບກັນໃໝ່ໃນ EP ຕໍ່ໄປ. ຂໍກ່າວຄຳວ່າສະບາຍດີ.